ໃນເມື່ອຢູ່ນຳພວກມຶງກູທຸກ ກູລຳບາກ ຫາເຊົ້າກິນຄ່ຳ ແບກຫາມບໍ່ໄດ້ຢູ່ບໍ່ໄດ້ເຊົາ. ໃນຕອນນີ້ກູມີຄວາມສຸກແລ້ວ. ໄປ ມຶງໜີຈາກຊີວິດກູໄປຊະ. ພາລູກຂອງມຶງໜີໄປນຳ. ໄປ ບັກນີ້ຄືກັນ ໜີ. ລະຕົວະໃຫ້ເມຍໜີນາ ຄອຍຖ້າພີ່ນ້ອງຫຼາຍເດືອນ. ເບິ່ງຊິຖາມເພິ່ນກ່ອນ. ອັນຍານາງ ສະບາຍດີຂະນ້ອຍ. ໂອ້ຍ ສະບາຍດີ. ນີ້ບໍ່ ເພິ່ນວ່າໂຮງງານສັງກະສີ? ແມ່ນແລ້ວ ໂຮງງານສັງກະສີລະຫຼັງນີ້ນະ. ໂອ້ຍ ຄືຈັ່ງຊີ້ດອກ. ຄືຈັ່ງໃດ? ຄືຈັ່ງວ່າຜົວຜູ້ຂ້ານີ້ນະ ມາເຮັດການເຮັດງານຢູ່ໂຮງງານສັງກະສີ ໄດ້ຍິນໝູ່ເພື່ອນເພິ່ນວ່າ ມາເຮັດການເຮັດງານຢູ່ໂຮງງານສັງກະສີຊັ້ນດອກ. ຊິມີບໍ່ຄົນຊື່ ທິດທອງສານັ້ນນະ? ໂອ້ຍ ອີ່ແມ່ ຊ່າງວ່າຊື່ຄືຜົວຂ້ອຍແທ້. ສາວນາງ ໂດຍ ອັນວ່າທິດທອງສານັ້ນກໍມີຢູ່ດອກ ແຕ່ວ່າເຂົາເປັນຜົວຂ້ອຍເດ້ດຽວນີ້. ເອົ້າ ໂອ້ຍ ອັນທິດທອງສານະ ເຂົາວ່າບໍ່ມີລູກມີເມຍ ບໍ່ມີພໍ່ມີແມ່ ບໍ່ມີຍາດຕິພີ່ນ້ອງຊັ້ນດອກ. ໂອ້ຍ ຄືຊິແມ່ນຊື່ຄືກັນຊື່ໆແຫຼະເນາະ. ເຂົາວ່າເຈົ້າມາຜິດບ່ອນແລ້ວແຫຼະ. ເຮັດຈັ່ງໃດລະບາດນີ້? ໝູ່ເພິ່ນກໍບອກມາວ່າຢູ່ນີ້ ຢູ່ນີ້ ຊິໄປນຳຢູ່ໃສບາດນີ້? ບຸນຕາ ຊິໄປນຳຢູ່ໃສບາດນີ້ລູກ? ຂ້ອຍວ່າເຈົ້າມາຜິດບ່ອນແລ້ວລະນາງ. ຄືບໍ່ວ່າຈັ່ງຊັ້ນເດີ ອັນຄົນການຄົນງານຢູ່ນີ້ເຂົາວ່າຫຼາຍຜູ້ຫຼາຍຄົນ ອັນຄົນທີ່ຊື່ທິດທອງສານີ້ ມັນມີຜູ້ດຽວນີ້ບໍ່ເຫີ? ແມ່ນ ກໍມີຜູ້ດຽວນັ້ນລະ ຄົນຊື່ທິດທອງສານັ້ນນະ. ຄືວ່າ ກໍຜົວຂອງຂ້ອຍເອງນີ້ແຫຼະ. ເອົາ ຜົວຂອງເຈົ້າບໍ? ແມ່ນ. ສະມາຊື່ດຽວກັບພໍ່ຂ້ອຍແທ້ລະເຫີ? ເອົາ ຜົວເຈົ້າຊິງາມສ່ຳພໍ່ຂ້ອຍບໍ່ເດ? ອຸ້ຍ ຜົວຂ້ອຍລະກໍງາມຕົວະເນາະ. ຂະນ້ອຍຄືວ່າຢາກເຫັນແທ້ຫາ ຄືວ່າຊື່ທິດທອງສາຄືກັນ. ຢາກເຫັນໜ້າຜົວຂ້ອຍ. ກໍຢາກເຫັນຢູ່ຫັ້ນລະ. ຢ່າວ່າເດີ ອີ່ແມ່ເປັນນັກຕົ້ມຕຸນໄປຈ້ະ ຂ້ອຍວ່າ. ຜົວເຈົ້າຊິງາມສ່ຳພໍ່ຂ້ອຍບໍ່? ພໍ່ຂ້ອຍງາມໆເດ້ ຕາກໍນ້ອຍໆ. ອັນທິດທອງສາເຂົາມາເຮັດວຽກເຮັດງານຢູ່ນີ້ ມີແຕ່ຜົວຂ້ອຍ ເຂົາບໍ່ເຄີຍມີລູກມີເມຍ ເຂົາວ່າ. ຄົນຈ່ອຍໆດອກ ຕານ້ອຍໆແດ່ດອກ ພໍ່ຂ້ານ້ອຍ. ອີ່ຫຍັງຄືຊິມາຄືກັນແທ້ອີ່ແມ່? ຜົວຂ້ອຍລາວກໍຕານ້ອຍຄືກັນຕົວະ. ໂຕລາວຊິເໝັນໆ ລາວບໍ່ຄ່ອຍອາບນ້ຳດອກ ພໍ່ຂ້ານ້ອຍ. ຄັນແທງເລກກໍແມ່ນຖືກອີ່ແມ່. ເອົາຈັ່ງຊີ້ສາ ພວກເຈົ້າສອງຄົນ ຂ້ອຍຊິເອີ້ນໃຫ້ຜົວຂ້ອຍຂຶ້ນມາ. ຄັນພວກເຈົ້າຢາກເຫັນໜ້າ ຄັນບໍ່ແມ່ນພໍ່ ບໍ່ແມ່ນຜົວເຈົ້າ ໃຫ້ພວກເຈົ້າຟ້າວອອກຈາກເຮືອນຈາກຊານຂ້ອຍໄປເດີ. ຄັນບໍ່ຮູ້ຈັກກັນ ຂ້ານ້ອຍກໍຊິໄປຫາບ່ອນໃໝ່ດອກ. ຖ້າຢູ່ນີ້ຂ້ອຍຊິເອີ້ນມາໃຫ້ເບິ່ງ. ຢາກເຫັນວ່າເພິ່ນໜ້າຕາຊິຄືພໍ່ຂ້ອຍຢູ່ບໍ່ ຊິງາມສ່ຳພໍ່ຂ້ອຍບໍ່ຊັ້ນດອກ. ໄອ້ທິດທອງສາ ແລ້ວລະບໍ່ເຮີ້ຍ? ມາຫາເມຍແດ່ດູ. ແມ່ ຄັນບໍ່ເຫັນເຈົ້າພາຂ້ອຍໄປບ່ອນໃໝ່ເດີແມ່ເດີ. ບາງເທື່ອໂຮງງານສັງກະສີມັນມີຫຼາຍບ່ອນເດ້. ແມ່ນຫຍັງເຮີ້ຍ ແມ່ນຫຍັງຄືເອີ້ນໄວແທ້? ຂ້ອຍກຳລັງຊົງກາເຟໂສມໃຫ້ເຈົ້າຢູ່ເດ້ນີ້. ໄອ້ທິດທອງສາ ມີຜູ້ຍິງກັບເດັກນ້ອຍຜູ້ຊາຍຄົນໜຶ່ງມາຕາມຫາວ່າ ຄົນຊື່ທິດທອງສາຊັ້ນດອກອ້າຍ. ຄົນໃນເມືອງນີ້ສະມາຂີ້ຖີ່ຮອດນ້ຳເດ້ເນາະ. ຖືກແຕ່ກິນກາເຟຫອມຫຸຍຢູ່. ຄົນຊື່ທິດທອງສາເນາະ ເຂົາມາຕາມຫາ ເຂົາວ່າຈັ່ງໃດເຮີ້ຍ? ເຂົາວ່າມາຕາມຫາລູກຫາຜົວເຂົາວ່າຊັ້ນນະອ້າຍ. ວ່າມາເຮັດວຽກຢູ່ໂຮງງານເຮົານີ້ແຫຼະວ່າຊັ້ນ. ອັນແມ່ໃຫຍ່ມີນ້ຳກິນບໍ່ນໍ? ຂ້ານ້ອຍຂໍກິນນ້ຳແດ່. ຫິວນ້ຳອີກບໍ່ດຽວນີ້? ວ່າຈັ່ງໃດເຮີ້ຍ? ນ້ຳທັງພີ້ແມ່. ເອົາຈັ່ງໃດເຮີ້ຍ? ຮູ້ຈັກວ່າຄົນວຽງຈັນເພິ່ນຊິຂີ້ຖີ່ນ້ຳຢູ່ບໍ່ຊັ້ນເນາະ? ວ່າຈັ່ງໃດເຮີ້ຍ? ໃຫ້ເຈົ້າເຂົ້າໄປກິນກາເຟຖ້າ ຂ້ອຍຊິໄປຖາມ. ຄັນວ່າບໍ່ແມ່ນພີ່ແມ່ນນ້ອງກໍຊິໄລ່ເຂົາໜີດອກ. ໂອເຄເຮີ້ຍ ຄັນຊັ້ນເມຍຊິເຂົ້າໄປກິນກາເຟຖ້າເດີເຮີ້ຍເດີ. ເຂົ້າໄປກິນ. ຜົວເພິ່ນຊິງາມສ່ຳພໍ່ຂ້ອຍບໍ່ເດ? ເຂົາຮູ້ຈັກ ໃຫ້ຟ້າວໄລ່ເຂົາໜີ ໃຫ້ເຂົາໜີໄວໆເດີອ້າຍ. ຊິໄລ່ໜີດອກ ເພາະວ່າໄມ້ຕົວນັ້ນມັນເປັນບໍ່ຫຼອດປອດແປດ. ມັນແມ່ນບໍ່ເນາະ? ເອົາບັກກະໂລນນີ້ຊິນັ່ງເບິ່ງໄດ້. ຫ້ວຍ ຄັນວ່າເມຍຂ້ອຍລາວຊິເຂົ້າມາຫຍັງພີ້ເນາະ ວຽງຈັນ ເອົາ ລາວບໍ່ຈັກທາງມາດອກເນາະ ຢ້ານວ່າຄົນຂໍທານບໍ່ ແຕ່ວ່າຟັງເບິ່ງສຽງ ຊ້ຳມາຄືສຽງເມຍ ຄືຢູ່ແຕ່ວ່າ ພໍ່ ເອົ້າ ອີ່ພໍ່ອີ່ຫຼີຕົວະພໍ່. ເອົ້າ ອ້າຍທອງສາ ໂອ້ຍ ແມ່ນອ້າຍອີ່ຫຼີຕົວນີ້ອ້າຍ. ໃສ່ເບິ່ງຂ້ອຍລົມເບິ່ງນີ້ ກໍຈະເຊົາເໝັນແລ້ວຕົວະພໍ່. ໂອ້ຍ ຈະສີດນ້ຳຫອມເບິດ. ຢ່າເອົາຄວາມຈິງມາເວົ້າຕິວ່າ ເອີຍ ອ້າຍ ເຈົ້າຄືມາແຕ່ງໂຕງາມແທ້ດຽວນີ້. ໂອ້ຍ ມາຢູ່ໃນເມືອງ ໂອ້ຍ ອີ່ພໍ່ ຮູດຊິບບໍ່ເບິດ. ເອີ ບໍ່ເບິດອີ່ຫຼີ. ປ້າ ອ້າຍທອງສາ ດຽວໆໆ ອ້າຍ ດຽວໆ ເວົ້າອີ່ຫຍັງກໍບໍ່ໄດ້ ມີແຕ່ອ້າຍ. ເອີຍ ເອີຍ ຮະ ບໍ່ແຕ່ງໂຕງາມແທ້ເນາະ ມາຢູ່ໃນເມືອງເນາະ ມັນບໍ່ແມ່ນຊິຄືບ້ານນອກເຮົາເດ້ເອີຍ. ແຕ່ວ່າເຈົ້າມາຫຍັງເອີຍ ພາລູກເມືອ ພາລູກເມືອ. ໂອ້ຍ ຕົກປ່ອງ ຕົກປ່ອງ. ພາລູກເມືອເຮີ້ຍ ພາລູກເມືອ. ໂອ້ຍ ຊິໃຫ້ຂ້ອຍພາລູກເມືອຈັ່ງໃດອ້າຍ? ອ້າຍກໍເວົ້າໄປທົ່ວທີບ. ເຈົ້າມາຫຍັງ ຄຳມຸກເຂົາກໍມາຮອດເດ້ນີ້ອ້າຍ. ມາຮອດກໍພາກັນເມືອເຮີ້ຍ ໃນເມືອງມັນ ໂອ້ຍ ບໍ່ຄືບ້ານເຮົາດອກເຮີ້ຍ. ເມືອ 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 ພາລູກເມືອ. ນັ່ງໂສກັນດີໆກ່ອນນະ ພໍ່ຢ້ານລົມປ່ອງ. ໂອ້ ບໍ່ນັ່ງດອກລູກ ບໍ່ນັ່ງດອກ. ເມືອ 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 ພາກັນເມືອ. ໂອ້ຍ ຊິເມືອຈັ່ງໃດ? ຊິໃຫ້ນ້ອງເມືອຈັ່ງໃດ? ໂອ້ຍ ລູກກັບເມຍພວກກຳລັງມາຮອດເດ້ອ້າຍ. ບັດນີ້ແລ້ວເມຍໃໝ່ຂ້ອຍຊິມາເຫັນມັນຊິເກີດເລື່ອງ. ເປັນຫຍັງ? ເຈົ້າຕື່ນອີ່ຫຍັງດຽວນີ້? ຂ້ອຍບໍ່ຕື່ນ ເຈົ້າຄວັກຂ້ອຍບັດນີ້. ພໍ່ເຈົ້າຄືບໍ່ກອດອີ່ແມ່ແດ່? ເຮີ້ຍ ແມ່ນຫຍັງລະ ອັນນີ້ກໍໄດ້. ຕາຍຕົກປ່ອງ. ເຮີ້ຍ ໂອ້ຍ ມັນມາຂໍເງິນຂ້ອຍເຮີ້ຍ. ບັກນ້ອຍໆນີ້ມັນວ່າມາຂໍເງິນ ມັນວ່າມັນມາຫາພໍ່ ມັນບໍ່ເຫັນພໍ່ມັນ ມັນເລີຍຊິມາຂໍເງິນ. ອັນແມ່ໃຫຍ່ຫັ້ນເດ້ ພໍ່ຂ້ອຍນັ້ນ. ໃຫ້ໄປຈັກ 10 ພັນ 20 ພັນ ມັນກໍແລ້ວຕົວະອ້າຍ ຄັນພວກມາຂໍທານຫັ້ນນະ. ໂອ້ຍ ເຂົາຄືວ່າຂ້ອຍມາຂໍທານຊ້ຳບັດ. ເຈົ້າບໍ່ມີເງິນແລ້ວ ຂ້ອຍຊິເອົາໃຫ້ມັນເອງເດີເຮີ້ຍເດີ. ໄປເອົາເງິນມາເດີ. ຟ້າວໄປເດີເຮີ້ຍເດີ ຢ່າຟ້າວມາເດີ. ຟ້າວໄປຟ້າວມາເດີເຮີ້ຍ. ພີ່ທອງສາ ນີ້ເຂົາ ມັນແມ່ນອີ່ຫຼີບໍ່ນີ້ອ້າຍ? ແມ່ນຫຍັງດຽວນີ້ ແມ່ນຫຍັງ? ເຂົາວ່າເຂົາເປັນເມຍເຈົ້ານີ້ ມັນແມ່ນຄວາມຈິງຕິອ້າຍ? ຄຳມຸກ ໃນເມື່ອນ້ອງຮູ້ແບບນີ້ ອ້າຍກໍຊິເວົ້າຄວາມຈິງສູ່ຟັງ. ອ້າຍນະເອົາເມຍໃໝ່ແລ້ວ. ຄຳມຸກ ກັບເມືອຊະ. ຖ້າມີຜູ້ໃດມັກຜູ້ໃດຮັກ ຄຳມຸກ. ພໍ່ເຈົ້າຄືວ່າຈັ່ງຊັ້ນ? ພໍ່ເຈົ້າຄືເອົາເມຍໃໝ່ພ້ອມ? ຄຳມຸກ ກໍເອົາເຂົາຊະ ມີຜູ້ມັກຫານທານຮ້າຍໃຫ້ເຈົ້າເອົາຊະ. ທອງສາ ເປັນຫຍັງອ້າຍຄືເຮັດຈັ່ງຊີ້ກັບຄຳມຸກກັບລູກອ້າຍ? ເປັນຫຍັງຄື ໃສອ້າຍສັນຍາກັບຄຳມຸກວ່າອ້າຍຊິຮັກແຕ່ຄຳມຸກຜູ້ດຽວ. ອ້າຍທອງສາ ເປັນຫຍັງອ້າຍຄືເຮັດຈັ່ງຊີ້ກັບລູກກັບເມຍ? ຄຳສັນຍາມັນພຽງແຕ່ເປັນຄວາມເວົ້າຊື່ໆ. ອ້າຍມີຄວາມສຸກແລ້ວ. ຄຳມຸກຮັກອ້າຍແມ່ນບໍ່? ຄັນຄຳມຸກຮັກອ້າຍ ໃຫ້ຄຳມຸກກັບເມືອຊະ. ອ້າຍມີຄວາມສຸກແລ້ວ ກໍໃຫ້ອ້າຍມີຄວາມສຸກໄປ. ພໍ່ເຈົ້າຄືເວົ້າຈັ່ງຊັ້ນເດ້ພໍ່? ຄຳຕາກັບແມ່ຕັ້ງອົກຕັ້ງໃຈມາຫາເຈົ້າເດ້ ເຈົ້າຄືເວົ້າກັບລູກກັບເມຍຈັ່ງຊັ້ນນະພໍ່? ເອົ້າ ເຈົ້າເບິດຮັກລູກຈັ່ງຊັ້ນບໍ່ພໍ່? ນີ້ເງິນກູເຫຼືອເທົ່ານີ້ລະ ເຂົາໃຫ້ກູ ຈ້າງຄ່າລົດເມືອຊະ. ໃຫ້ແລ້ວຢ່າເອົາຄືນເດີພໍ່. ກັບເມືອຊະ ໄປ. ຂ້ອຍໃຫ້ມັນ 20 ພັນ ມັນກໍບໍ່ເອົາເຮີ້ຍ ລາວໃຫ້ເບຢູ່ບໍ່ 20 ພັນ 20 ພັນມັນກໍຫຼາຍແລ້ວ ເມືອ. ໂອ້ຍ ໃຫ້ 20 ພັນບໍ່ຢາກເອົາ ຈະເບິ່ງຕິເອີຍ. ໂອ້ຍ ລູກກໍແຮງຜູ້ຈ່ອຍຊ້ຳ. ເຮີ້ຍ ອ້າຍທິດທອງສາ ເຈົ້າໃຫ້ພວກມັນ 10 20 ພັນ ບໍ່ຢາກໄດ້ສະຕິອ້າຍ? ພໍ່ເຈົ້າຄືເຮັດກັບບຸນຕາຈັ່ງຊີ້ລະພໍ່? ອ້າຍທອງສາ ເປັນຫຍັງອ້າຍ ເຂົາຄືເອີ້ນເຈົ້າວ່າພໍ່? ເຮີ້ຍ ສົງໄສມັນຫຼົງທີບຫຼົງແດນ ທີ່ມັນຄິດຮອດພໍ່ມັນນະ ມັນເລີຍເອີ້ນຂ້ອຍເປັນພໍ່. ຢ່າໄປຊ້າເຮີ້ຍ ມັນຢາກໄດ້ເງິນ ເອົາເງິນໃຫ້ມັນ ແລ້ວກໍໃຫ້ມັນໄລ່ມັນໜີໂລດເດີ. ຄັນຜູ້ອື່ນເວົ້າ ຄຳຕາບໍ່ເສຍໃຈເດ້ ພໍ່ຄືເວົ້າຈັ່ງຊີ້ກັບລູກ? ນີ້ພວກເຈົ້າສອງຄົນ ເງິນເຈົ້າກໍໄດ້ແລ້ວ ເຈົ້າກໍພາກັນກັບເມືອຕິລະ ກໍຊິຢູ່ຫຍັງອີກແລ້ວນີ້? ເຂົາວ່າບໍ່ແມ່ນລູກແມ່ນເມຍ ເຈົ້າບໍ່ມີຫູສະຕິດຽວນີ້. ພີ່ທອງສາ ແມ່ນຫຍັງອີກເຈົ້າ? ເຈົ້າເວົ້າຊື່ໆເລີຍ ຢ່າໄປຕີມັນໄດ້ບໍ່ ມັນໃຫ້ຈ່ອຍ ຈັບເຂົ້າຄຸກແລ້ວ ບັດຫາມັນເຈັບມັນຕາຍມາເລີຍ. ເຈົ້າບໍ່ຕ້ອງຫ່ວງ ຄັນວ່າພວກເຈົ້າບໍ່ຈັບພວກເດັກນ້ອຍຊຸມນີ້ສອງຄົນນີ້ ນີ້ສາວນາງ ເຂົາວ່າເຈົ້າບໍ່ແມ່ນເມຍ ແມ່ນລູກ ກະຟ້າວເຈົ້າອອກຈາກເຮືອນຈາກຊານຂ້ອຍໄປ ເງິນຂ້ອຍກະໃຫ້ເຈົ້າແລ້ວ ເຈົ້າຊິເອົາຫຍັງອີກດຽວນີ້? ແມ່ໃຫຍ່ ນີ້ ອັນພໍ່ທອງສານີ້ ເອີ້ນໃຜແມ່ໃຫຍ່ດຽວນີ້? ເອີ້ນເຈົ້າຫັ້ນລະ. ໂອ້ຍ ພໍໃຈລະບໍ່ 50 ພັນນີ້? ບໍ່ຢາກພໍແລ້ວ ຈັກໜ່ອຍເພິ່ນຊິວ່າເອົາຄືນອີກ. ໄປໆ ພວກເຈົ້າຟ້າວເມືອ ໃຫ້ເງິນກໍໃຫ້ແລ້ວ ແຕ່ວ່າໃຫ້ຜົວຂ້ອຍບໍ່ໃຫ້ງ່າຍໆເດ້. ເຮີ້ຍ ເຈົ້ານັ່ງພັກຜ່ອນ ຂ້ອຍຊິໄລ່ມັນໜີດອກເຮີ້ຍ. ກັບບ້ານກັບເຮືອນເຮົາສາພໍ່. ມັນວ່າຂ້ອຍເປັນຜົວມັນນີ້ນະເຮີ້ຍ. ແມ່ຍ່າລະຄອຍອ້າ ຖ້າອ້າຍຢູ່. ຢ່າຟ້າວໄລ່ ຖ້າເຈົ້າໄລ່ມັນບໍ່ໄປ ຂ້ອຍຊິຈັດການມັນເອງ. ໃຫ້ເວລາ 5 ນາທີເດີອ້າຍເດີ. ເຮີ້ຍ ພໍ່ລາວຄືເຮັດກັບເຮົາຈັ່ງຊີ້? ໂອ້ຍ ເຕ້ຍໆ ມັນຄືຮ້າຍເກັ່ງແທ້ວະ. ພໍ່ກັບເຮືອນເຮົາສາພໍ່ ກັບເມືອນຳລູກສາ. ນີ້ ຜູ້ໃດເປັນພໍ່ມຶງດຽວນີ້ເຫີ ຫູແຕກບໍ່ໄດ້ຍິນຕິ ກູບໍ່ເຄີຍມີລູກ. ອີນີ້ກໍຄືກັນ ພາລູກມຶງໜີຈາກເຮືອນກູ. ມຶງວ່າເມຍກູບັກງາມໆໜຶ່ງນະ ຈັ່ງມຶງນີ້ບໍ່ຊິແມ່ນເມຍກູ ຈ່ອຍກໍບໍ່ຈ່ອຍ ແຫ້ງກໍບໍ່ແຫ້ງ. ເມຍກູມັນຕ້ອງຜູ້ງາມໆຈັ່ງຊີ້. ອ້າຍຄືເວົ້າຈັ່ງຊີ້ກັບຄຳມຸກ? ແຕ່ງໂຕສົກກະປົກມາແຕ່ບ້ານນອກຂອກນາ ໄປໜີ. ພໍ່ຄືເຮັດກັບກູ ແມ່ນຫຍັງນີ້? ຮະ? ຂ້ອຍຢາກໄດ້ໄມ້ນຳເຈົ້າ. ມາພີ້ ເອົາ ຢ່າຫາ ຢ່າມາຫອດໄມ້. ໄອ້ທອງສາ ພີ່ນ້ອງເອີຍ ເສຍໃຈເດ້ພໍ່ເພິ່ນໄປ. ບຸນຕາ ຜູ້ໃດເປັນພໍ່ມັນນີ້ນະ? ເບິ່ງແດ່ເຮີ້ຍ ມັນບອກຂ້ອຍເປັນພໍ່ມັນນີ້. ໂອ້ຍ ເສຍໃຈເດ້ພໍ່ ມັນເວົ້າບໍ່ຮູ້ເລື່ອງຊະນີ້ເຮີ້ຍ. ເປັນຕາໜ່າຍ ໃຫ້ເຈົ້າພັກຜ່ອນເຮີ້ຍ ເມຍຊິຈັດການມັນເອງ. ເມຍບໍ່ເຮັດແຮງ ຄັນມັນບໍ່ຟັງຄວາມເມຍ ເມຍບໍ່ຮັບປະກັນ. ໂອ້ຍ ພໍ່ກູເອີຍ ສ້າງມາໄດ້ລືມຊາຍ ຜູ້ຮັກແພງຖະໜອມລ້ຽງ. ນີ້ ເຂົາວ່າບໍ່ແມ່ນພໍ່ ໃຫ້ເອົາເດີ ວອນອີ່ຫຍັງດຽວນີ້ ຮະ? ປາດໂທ້ ເວົ້າດີບໍ່ມັກດີເນາະ ພວກສູສອງຄົນນີ້ແໝ. ແມ່ກູເອີຍ ຟັງສຽງຈາພໍ່ມາເວົ້າ. ອັນນີ້ນ້ອຍໆກ່ອນ ໃຫ້ພໍ່ລູກມຶງ ຄາບລູກຄາບເຕົ້າອອກຈາກເຮືອນຈາກຊານກູໄປດຽວນີ້. ໂອ້ຍ ຟັງສຽງຈາພໍ່ມາເວົ້າ ເຮັດເຮົາຄືເປັນຄົນພີ່ນ້ອງ. ແມ່ນຫຍັງດຽວນີ້? ເຈົ້າຢ່າຍົມແຮງຫຼາຍເຮີ້ຍ ຂ້ອຍເປັນຫົວໃຈຊິລົມປອງ ນັ່ງໆ ຂ້ອຍຊິໄດ້ມັນໜີດອກເຮີ້ຍ. ໂອ້ຍ ພໍ່ກູເອີຍ 10 ແມ່ນ້ຳ 20 ແມ່ນ້ຳ ລູກລັນດູດອກຟ້າບໍ່ຄ່ອຍ. ຫູແຕກ ບໍ່ໄດ້ຍິນບໍ່? ກູວ່າໃຫ້ມຶງເມືອ ກູວ່າໃຫ້ມຶງເມືອ ເມືອດຽວນີ້ ເມືອດຽວນີ້ ເມືອໄປ ຄຳໝູກໍເມືອ ເມືອດຽວນີ້ນີ້. ໄອ້ທອງສາ ໂອ້ຍເນາະ. ໂອ້ຍ ພໍ່ກູເອີຍ 10 ພູຜາ 20 ດົງດອນ ຢູ່ບ່ອນໃດກໍນຳຄົນ. ມຶງຊິນຳມາຫຍັງ? ກູບໍ່ແມ່ນພໍ່ມຶງ ກໍຍັງວ່າກູບໍ່ແມ່ນພໍ່ມຶງ. ແນ່ໆ ແນ່ ກູຫຼົງແລ້ວໄດ໋ນີ້. ແມ່ກູເອີຍ ເຖິງຄາວຈົນພໍ່ລືມສິ້ນ. ຜູ້ໃດເປັນພໍ່ມຶງ? ກູບໍ່ເຄີຍມີລູກ. ຖ້າລູກກູບໍ່ແມ່ນມັນຊິເປັນແບບນີ້. ອີນີ້ຄືກັນ ຫາກິນບໍ່ກຸມປາກມາຕູວ່າກູນີ້ເປັນລູກເປັນຜົວ. ໂອ້ຍ ແນວຈົນພໍ່ລືມສິ້ນ ຄຳສັນຍາພໍ່ຖິ້ມປ່ອຍແມ່ຂ້ອຍ. ກູໄປສັນຍາກັບພວກມຶງຕອນໃດເຫີ? ກູບໍ່ເຄີຍມີລູກ ກູບໍ່ເຄີຍມີເມຍ ເມຍກູມີຜູ້ດຽວເທົ່ານີ້ ມຶງເຂົ້າໃຈບໍ່? ພໍ່ ຄັນພໍ່ຮັກຄຳຕາບໍ່ໄດ້ ພໍ່ກໍເອົາເງິນພໍ່ກັບເມືອສາ. ໃຫ້ນີ້ບໍ່ເອົາເຮີ້ຍ ມັນບໍ່ເອົາເງິນເຮີ້ຍ ເອົາໄວ້ເງິນເຈົ້າ. ມາ ບໍ່ເອົາກໍໄດ້ ກູໄປຊື້ຢາສູບ. ໃນເມື່ອເຮົາເວົ້າຄວາມດີບໍ່ ມັນບໍ່ຟັງ ໄອ້ທອງສາ. ໃນເມື່ອເຈົ້າໄລ່ມັນບໍ່ເມືອບໍ່ກັບ ໃຫ້ເຈົ້າໄປພັກຜ່ອນດຽວນີ້. ບໍ່ຕ້ອງມາ ໃຫ້ເຈົ້າເຂົ້າໄປພັກຜ່ອນ. ເຈົ້າຢ່າຕີເຂົາໄດ໋ເຮີ້ຍ ຄ່ອຍເວົ້າຄ່ອຍຈາໄດ໋. ຂ້ອຍຊິຈັດການມັນເອງ ພວກສອງໂຕນີ້. ໂອ້ຍ ພໍ່ກູເອີຍ ຊິເອົາ ລົງໄປດຽວນີ້ ມາຈ້າງໄປຫາຢາຂະໜາດນີ້ ພີ່ນ້ອງເອີຍ. ໄຫ້ລົງໄປ ໄຫ້ຫັດຕີນຜູ້ນີ້ພວກສູ. ໂອ້ຍ ແມ່ກູເອີຍ ເຮັດເອົາຄືຄັນໝູໝາຂຶ້ນນາ ຄືໄຫ້ຄືນບ້ານ. ໄປ ໄປ ມາໄຫ້ອາວອນຢູ່ນີ້. ແມ່ກູເອີຍ ຄຳສາບານພໍ່ລືມເສຍ. ແມ່ນຫຍັງດຽວນີ້? ເຈົ້າຢ່າຮ້າຍເລີຍ ຂ້ອຍຢາກຕັ້ງຊົງເຈົ້າຂຶ້ນກິນກາເຟໂສມກ່ອນເດ້ ບຳລຸງກ່ອນ. ໂອ້ຍ ຄຳສາບານພໍ່ລືມສິ້ນ ຖິ້ມລົງດິນເພິ່ນຢຽບຢ່ຳ ແມ່ຂ້ອຍເອີຍ. ຂ້າລູກເມືອຫູແຕກບໍ່ເດນີ້. ພໍ່ຄືເຮັດກັບຄຳຕາຈັ່ງຊີ້ພໍ່? ຜູ້ໃດເປັນພໍ່ມຶງອີກ? ໃຜເປັນພໍ່ມຶງອີກ? ກູຍັງວ່າກູບໍ່ມີລູກ. ພໍ່ວ່າຊິບໍ່ຫຼົງບໍ່ລືມ ພໍ່ມາເຮັດການເຮັດງານ ທີ່ແທ້ຈິງຄືທາງອອກຂອງພໍ່ຢາກຖິ້ມຄຳຕາກັບແມ່ຊັ້ນຕິ. ນີ້ ມຶງຟັງກູດີໆເດີ ນີ້ໆ ເມຍກູນີ້ ມຶງຟັງເດີນີ້ເດີ ຫູມຶງນີ້ຟັງ ກູບໍ່ເຄີຍມີລູກ ແລະ ກູກໍບໍ່ເຄີຍມີເມຍ ມຶງເຂົ້າໃຈບໍ່? ເມຍກູມັນຕ້ອງແບບນີ້ ຕ້ອງຜູ້ຮັ່ງຕັງມີ. ໜີ ພາລູກໜີພຸ້ນ ໄປຫາຂໍທານກິນຢູ່ໃສກໍໄປ. ໃນເມື່ອມຶງເວົ້າດີບໍ່ມັກ ເງິນມຶງບໍ່ເອົາ ຫອບສັງຂານພວກມຶງໄປຂໍຢູ່ໃສກໍໄປ. ໂອ້ຍ ພໍ່ອີກ ເຕະປາກຫາຊະເນາະ. ໂອ້ຍ ພໍ່ກູເອີຍ ຂ້າໃຫ້ຕາຍກະຍອມ ໄປອີ່ໂຕນ ເຈົ້າຮ້າຍຫຼາຍ ຢ້ານຕັ້ງຊົງເຈົ້າຂຶ້ນໄປພັກຜ່ອນເດີບາດນີ້. ຫັ້ນໆ ກາເຟໂສມຂ້ອຍຊົງໃຫ້ເຈົ້າ. ໂອ້ຍ ພໍ່ກູເອີຍ ຂ້າໃຫ້ຕາຍກະຍອມສິ້ນ ຄຳຕາສາຍ ໃຫ້ເຈົ້າຟ້າວໄລ່ພວກມັນອອກຈາກເຮືອນຈາກຊານເດີອ້າຍ. ຢ່າໃຫ້ແພງສີຂຶ້ນມາພໍ້ອີກເດີອ້າຍເດີ. ຄັນແພງສີມາພໍ້ ເຈົ້າຮູ້ຫຍັງວ່າມັນຊິເກີດຂຶ້ນ? ຟ້າວໄລ່ມັນໜີເດີ. ໂອ້ຍ ແສງຕາອີ່ຫ່ານີ້ກໍໂພດດີ ທີ່ເປັນຕາຢ້ານ. ໂອ້ ຕອນມັກກູໃໝ່ໆນະ ຄືບໍ່ຕາສົ້ມປານນີ້. ຄຳຕາຂໍຮ້ອງພໍ່ເດີ ພໍ່ກັບເມືອນຳລູກສາພໍ່. ທອງສາ ນີ້ຄຳມົກ ໃຫ້ກັບເມືອກັບລູກກັບເມຍ ທອງສາ ມຶງຟັງກູເດີບັກທອງສາ. ມຶງຮູ້ຈັກບໍ່ ເປັນຫຍັງກູຈັ່ງໜີຈາກພວກມຶງ? ກູຢູ່ນຳພວກມຶງ ກູທຸກ ມຶງມັນເປັນພາລະໃຫ້ກູ. ຄຳຕາກັບແມ່ຜິດຫຍັງພໍ່? ພໍ່ຄືເຮັດກັບລູກຈັ່ງຊີ້? ຜິດບ່ອນມັນບໍ່ມີ ມຶງພາກູທຸກ ມຶງເຂົ້າໃຈບໍ່? ກູຢູ່ພີ້ກູມີຄວາມສຸກ ອີ່ນີ້ຄືກັນ ເປັນຍ້ອນມຶງ. ກູບອກວ່າລູກນີ້ບໍ່ທັນເອົາ ມຶງກໍວ່າຢາກໄດ້ມາເປັນພະຍານຄວາມຮັກ. ຢ່າວ່າຈັ່ງຊັ້ນ. ໃນເມື່ອມຶງເອົາມັນມາແລ້ວ ມຶງຫອບມັນກັບຄືນ. ກູບໍ່ຕ້ອງການເມຍທຸກໆ ແລະກະລູກທຸກໆແບບນີ້. ໄປໜີ ໜີຈາກເຮືອນກູ. ໄດ້ເມຍກູຂຶ້ນມາເພື່ອມຶງຊິເຈັບໂຕ. ເອີ ຍັງຢູ່ເຮີ້ຍ ຍັງຢູ່ ບໍ່ທັນໜີເຮີ້ຍ. ລະຫົວອົກສາວຄືລາວຈັ່ງ. ໂອ້ຍ ອີ່ຫ່ານີ້ຈະແມ່ນຫຍາບແມ່ນມົນອີ່ຕິແມ່. ປ່ຽນຄີໃຫ້ມັນ ມັນໂສກບໍ່ເປັນ. ລະຫົວອົກສາວຄືລາວຈັ່ງ ຈັກແມ່ນເວນຫຼືກຳ ອ້າຍທຳໄດ້ຈັ່ງໃດນໍ ຈັ່ງໃດນໍ. ຂ້ອຍກໍຍັງຮັກຢູ່ດອກ ແຕ່ວ່າຂ້ອຍມີຄວາມສຸກແລ້ວ ຂ້ອຍຊິບໍ່ໃຫ້ໄປທຸກເປັນເດັດຂາດ. ທອງສາເອີຍ ອ້າຍສ້າງມາເຮັດໄດ້ ຍາມອ້າຍນັ້ນຫ່າງມາ ພີ່ເອີຍ. ເປັນຫຍັງກູຊິເຮັດບໍ່ໄດ້? ໃນເມື່ອຢູ່ນຳພວກມຶງ ກູທຸກ ກູລຳບາກ ຫາເຊົ້າກິນຄ່ຳ ແບກຫາມບໍ່ໄດ້ຢູ່ບໍ່ໄດ້ເຊົາ. ໃນຕອນນີ້ກູມີຄວາມສຸກແລ້ວ. ໄປ ມຶງໜີຈາກຊີວິດກູໄປຊະ ພາລູກຂອງມຶງໜີໄປນຳ. ໄປ ບັກນີ້ຄືກັນ ໜີ. ລະຕົວະໃຫ້ເມຍນີ້ນາ ຄອຍຖ້າພີ່ນ້ອງຫຼາຍເດືອນ ອ້າຍຂ້ອຍເອີຍ. ຍັງຢູ່ເຮີ້ຍ ມັນຍັງບໍ່ທັນໜີ ມັນຍັງບໍ່ທັນໜີ ບໍ່ຕິຫຍາບຫຍາບເລີຍ. ລະອ້າຍຈາກເຮືອນມາຫາເງິນ ພັດລາວເອົາເມຍ. ຄືຫຍາບຄືມົນແທ້ດຽວນີ້ ຊິຍອມໜີດີໆ ຄືຊິຍອມແລ້ວເຈັບໂຕອີນີ້. ລະເຫຼືອເປັນເວນກັບນ້ອງ ແຕ່ຄາວຫຼັງເອີຍ ນໍຊາດກ່ອນ ອ້າຍຂ້ອຍເອີຍ. ໃຫ້ກະດອກກະເດຍ ໃຫ້ເອົາຊໍເອົາຊໍຫຍັງກະດອກກະເດຍແທ້ດຽວນີ້ຫະ? ຫົວໜ້າເອີຍ າດນີ້ມັນໂນຈັ່ງຍ້ອນ ໂອ້ຍ ຮ້ອງທອນໃສ່ແຕ່ນາ ອ້າຍພີ່ເອີຍ. ນີ້ອີຄຳມຸກ ໃຜເປັນຜົວ ໃຜເປັນພໍ່ ມັນຍິນຕິ ຫູໄດ້ຍິນຕິ ຟ້າວເມືອຈາກເຮືອນຈາກຊານກູເດີ. ອັນນີ້ແມ່ນຜົວຂອງກູ ໃນເຮືອນຫຼັງນີ້ບໍ່ມີຜົວຂອງມຶງ ໃຫ້ພວກສູຟ້າວກັບ ຄາບລູກຄາບເຕົ້າມຶງໄປດຽວນີ້ ອີຄຳມຸກ ຢ່າໃຫ້ກູສູນແຮງກວ່ານີ້ເດີ. ໄປ ຟ້າວເມືອ. ຄິດບໍ່ຝັນວ່າອີພໍ່ເພິ່ນຊິເປັນຄົນແບບນີ້. ແມ່ນຫຍັງດຽວນີ້? ເອົາຈັ່ງຊີ້ ຢ່າໄປເສຍເວລາ ສັນຍາແຕ່ກ່ອນເພິ່ນຫຼົງເພິ່ນລືມແລ້ວລະແມ່. ໝູ່ເຮົາໄປຫາທ່ຽວ ມຶງໜີຈາກເຮືອນກູແລ້ວ ຄັນບໍ່ໜີນີ້ ກູຈະເອີ້ນກອງຫຼອນມາຈັບພວກມຶງ. ໄປເລີຍໄປ. ໃຫ້ຟ້າວໜີໄວໆ ກູກັບຜົວຊິໄປທ່ຽວ ໃຫ້ກູມາເຫັນພວກສູບໍ່ທັນໄດ້ໜີ ກູຈະເອົາກຳຈັງຫວະມາລາກຄໍພວກສູໄປ. ໄປອ້າຍໄປ ເຮົາຟ້າວໄປທ່ຽວກັນດີກວ່າອ້າຍ. ໄປໂລດເບິດສອງຄົນ ມຶງຢູ່ເຮືອນ ກູຊິລັກຂອງມຶງເບິ່ງ. ຢຸດດຽວນີ້ໄອ້ທອງສາ. ມັນຫຍັງອີກ? ຢຸດດຽວນີ້. ປາດທິໂທ້ ເຂົາເປັນ ອົດມາແຕ່ເຫິງເລີຍເດ້ນີ້. ກູບໍ່ຄິດບໍ່ຝັນວ່າມຶງຊິເປັນຄົນຈັ່ງ